ະພາຮາກຖານກຸ່ມ 1 ຫຼັກ 19 ຈັດກອງປະຊຸມສ່ອງແສງປະຈຳເດືອນຕຸລາປີ 2025. ວັນທີ 10 ພະຈິກ ປີ 2025 ທີ່ຜ່ານມານີ້, ຄະນະພາຮາກຖານກຸ່ມ 1 ຫຼັກ 19 ໄດ້ຈັດກອງປະຊຸມສ່ອງແສງປະຈຳເດືອນຕຸລາປີ 2025 ແລະ ວາງທິດທາງແຜນການເດືອນພະຈິກປີ 2025 ໂດຍການເປັນປະທານຂອງສະຫາຍ ເດນນະຄອນ ຄອນສະຫວັນ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຮອບດ້ານຂອງກຸ່ມ 1 ຫຼັກ 19 ສະຫາຍ ສີບຸນສຸກ ແກ້ວມະນີທັນ ເລຂາຄະນະພາຮາກຖານກຸ່ມ 1 ຫຼັກ 19, ບັນດາຫ້ອງການທີ່ຖືກເຊື້ອເຊີນ ຕະຫຼອດຮອດສະຫາຍເລຂາໜ່ວຍພັກ, ນາຍບ້ານພາຍໃນກຸ່ມເຂົ້າຮ່ວມຢ່າງພ້ອມພຽງ. ສະຫາຍ ສີບຸນສຸກ ແກ້ວມະນີທັນ ເລຂາຄະນະພາຮາກຖານກຸ່ມ 1 ຫຼັກ 19 ໄດ້ລາຍງານໃຫ້ຮູ້ວ່າ ຕະຫຼອດໄລຍະ 1 ເດືອນທີ່ຜ່ານມາ, ຄະນະພາຮາກຖານກຸ່ມ 1 ຫຼັກ 19 ໄດ້ພ້ອມກັນສຸມໃສ່ແກ້ໄຂບັນຫາທີ່ເກີດຂຶ້ນ ເປັນຕົ້ນແມ່ນ ຜົນກະທົບຈາກບັນຫາໄພພິບັດທາງທຳມະຊາດ, ຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ບັນຫາປາກົດການຫຍໍ້ທໍ້ໃນສັງຄົມ, ບັນຫາຢາເສບຕິດ, ພາຍໃຕ້ການຊີ້ນຳນຳພາຂອງອົງຄະນະພັກເມືອງ ແລະ ຄວາມເອົາໃຈໃສ່ຂອງຂະແໜງການທີ່ກ່ຽວຂ້ອງ, ເຮັດໃຫ້ກຸ່ມ 1 ຫຼັກ 19 ຂອງພວກເຮົາມີຄວາມສະຫງົບ, ປອດໄພ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ. ຈາກນັ້ນ ບັນດາສະຫາຍເລຂາພັກບ້ານ, ນາຍບ້ານກໍໄດ້ຜັດປ່ຽນກັນລາຍງານສະພາບການຈັດຕັ້ງປະຕິບັດວຽກງານພາຍໃນຄວາມຮັບຜິດຊອບຂອງຕົນ, ພ້ອມທັງມີການແລກປ່ຽນຄວາມຄິດເຫັນ ເພື່ອສ່ອງແສງວຽກງານເຊິ່ງກັນແລະກັນໃນແຕ່ລະວຽກງານ. ພ້ອມດຽວກັນນັ້ນ ກໍຍັງໄດ້ຮັບຟັງການປະກອບຄຳຄິດຄຳເຫັນຈາກບັນດາຫ້ອງການຂອງເມືອງຕື່ມອີກ. ຕອນທ້າຍ ສະຫາຍ ເດນນະຄອນ ຄອນສະຫວັນ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຮອບດ້ານກຸ່ມ 1 ຫຼັກ 19 ກໍໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າໃຫ້ໄດ້ຮັບການຈັດຕັ້ງປະຕິບັດ. ສະຫາຍໄດ້ຊີ້ນຳໃຫ້ຄະນະພັກ, ອົງການປົກຄອງບ້ານ ເອົາໃຈໃສ່ຊີ້ນຳນຳພາປະຊາຊົນພາຍໃນບ້ານ ໃຫ້ຄວາມສະດວກແກ່ນັກເດີນສຳຫຼວດພົນລະເມືອງ, ພ້ອມກັນປະກອບສ່ວນຢ່າງຕັ້ງໜ້າເຂົ້າໃນບັ້ນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ໃຫ້ມີຜົນສຳເລັດຕາມລະດັບຄາດໝາຍ, ຮັບປະກັນໃຫ້ມີຄວາມສະຫງົບປອດໄພ 100%. ເຊິ່ງການດຳເນີນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ແມ່ນມີຄວາມໝາຍຄວາມສຳຄັນ, ຈຳເປັນຕ້ອງໄດ້ຈັດຕັ້ງປະຕິບັດ, ທັງເປັນວຽກໃຫຍ່ລະດັບຊາດ ເພື່ອເກັບກຳຂໍ້ມູນກ່ຽວກັບຄຸນລັກສະນະຂອງພົນລະເມືອງ ແລະ ທີ່ຢູ່ອາໄສ, ສະພາບການສຶກສາ, ແຮງງານ ແລະ ການຍົກຍ້າຍ, ການເກີດ, ການຕາຍ, ດ້ານສຸຂະອະນາໄມ, ສາມາດສ່ອງແສງໃຫ້ເຫັນໄດ້ເຖິງການປ່ຽນແປງທາງດ້ານຂະໜາດ, ໂຄງປະກອບ, ຂະຫຍາຍຕົວ ແລະ ການແຈກຢາຍຂອງພົນລະເມືອງໃນຮອບ 10 ປີ. ຕື່ມມາແລ້ວ ໃຫ້ເຂົາໄດ້ຂະຫຍາຍ.